ຮອຍມັນຫຼຸດນີ້ ອຶກກະທຶກລຶກໜອງພີ່ນ້ອງ. ໃໝ່ໆ ຝົນຕົກຊ້ຳບາດນີ້ ຖ້າແນວໃດກໍບໍ່ເຊົາ ມີແຕ່ວ່າບ່າວສີຊິຍ່າງຫາຢູ່ຫາກິນມາຕາມທາງເບິ່ງ. ເອົ້າ ສະບາຍດີ ສະບາຍດີພີ່ນ້ອງ ມື້ນີ້ກໍມາພົບມາພໍ້ກັບບ່າວສີຄືເກົ່າ. ມື້ນີ້ນີ້ ບ່າວສີຊິອອກມາຫາຢູ່ຫາກິນຊ່ວງແລງໆ ນີ້ ວ່າຊິຂ້າມໄປຟາກໄຮ່ພຸ້ນແຫຼະນີ້ ໄຮ່ເຂົ້າພຸ້ນ ພາເລາະເບິ່ງນົກເຂົາ. ກໍຍິນຊາວບ້ານວ່າມີຮອຍໝູປອກໝູປ່າມາກິນເຂົ້າໄຮ່ວ່າຊັ້ນເດ. ຖ້າວ່າຫາກວ່າມີຮອຍໝູປ່າແທ້ ກໍບ່າວສີກໍຊິໄດ້ນັ່ງເຝົ້າລອງເບິ່ງ. ບາງເທື່ອໂຊກດີກໍມັນກໍຊິມີໝູອອກມາ ຖ້າບໍ່ໂຊກດີກໍຍ່າງຫານັ່ງເຝົ້ານົກເຂົາເບິ່ງ. ເອົາ ໄປເບິ່ງກັນເບິ່ງວ່າຊິໄດ້ຊິໝານຫຍັງບໍ່. ຊິໄປທາງນີ້ໂຄ້ງໄປພຸ້ນໄດ້ບາດນີ້. ນີ້ເຕັມແຕ່ຮອຍໝູປ່າ ພຸ້ນ ເຕັມແຕ່ຮອຍໝູປ່າ ແຕ່ວ່າມັນເກົ່າ. ໂອ້ຍ ຍາວພຸ້ນ ຈະເປັນຄອງ ມັນໄປເຂົ້າໄຮ່ເຂົ້າໂຕນັ້ນ ໂຕນັ້ນ ເຮົາຊິຍ່າງຜ່ານມາເມື່ອກີ້ ແຕ່ວ່າມັນນັ້ນຮອຍເຂົາເກົ່າແລ້ວ ອັນນີ້ກໍຮອຍເກົ່າແລ້ວນີ້ກໍ ນີ້ ກິນໜໍ່ໄມ້ສະຊາຍ ຮອຍໄປພຸ້ນ. ເດ້ພີ່ນ້ອງ ນີ້ກໍຊິເປັນຮອຍໝູປ່າເດ້ ເອົາມາກິນເຂົ້າຂີ້ມັນນີ້ ກິນເຂົ້າໄຮ່ນີ້. ແຕ່ວ່າໄຮ່ໂຕນີ້ນີ້ ຊາວບ້ານເຂົາເຈົ້າຮູດນະ ຢູ່ທາງພີ້ນີ້ ການເອົາເຂົ້າເອົານ້ຳນີ້ ເພິ່ນຊິຮູດເອົາເດ້ນີ້ ເພິ່ນຊິບໍ່ກ່ຽວເດ້ນີ້. ເບິ່ງລອງ ບ່າວສີຊິພະຍາຍາມຍ່າງໄປຟາກໄຮ່ໂຕນັ້ນເບິ່ງ ເພາະວ່າໄຮ່ໂຕຫັ້ນນັ້ນຍັງບໍ່ທັນໄດ້ກ່ຽວໂຕນັ້ນນີ້. ນີ້ ອັນນີ້ກໍຊິເປັນຮອຍ ແຕ່ວ່າຮອຍເກົ່າແລ້ວນີ້. ດຽວມັນເບິ່ງຕາມອັນຮອຍ ຕາມສະພາບນີ້ ຝົນຕົກໃສ່ແດ່ກໍຊິປະມານ 2 ອາທິດ ແຕ່ວ່າບາງບ່ອນເພິ່ນກໍຍັງບໍ່ທັນໄດ້ຮູດນີ້. ອັນນີ້ກໍຊິເຕັມແຕ່ຮອຍໝູປ່າກິນເຂົ້າ. ກິນອຶກກະທຶກທັງໜອງ ແຕ່ວ່າຮອຍຈະເຂົ້າລະ. ເບິ່ງສາເຝົ້າຕາມໄຮ່ນີ້ເບິ່ງ ຕອນແລງນີ້ ເບິ່ງນົກເຂົາກໍເປັນຈັກໂຕແລ້ວ ນົກເຂົາກໍ ໂອ້ ຮອຍມັນຫຼຸດນີ້ ອຶກກະທຶກລຶກໜອງພີ່ນ້ອງ. ໂອ້ຍ ໃໝ່ໆ ເບິ່ງຮອຍງົວນ້ອຍ ຮອຍມັນຫຼຸດ. ຕົກຄໍຂອງພີ່ນ້ອງ. ກບໍ່ໝານພີ່ນ້ອງເອີຍ. ຝົນຕົກຊ້ຳບາດນີ້ ຖ້າແນວໃດກໍບໍ່ເຊົາ ມີແຕ່ວ່າອັນ ບໍ່ຊິຊິຍ່າງຫາຢູ່ຫາກິນມາຕາມທາງເບິ່ງ ວ່າຊິໄດ້ຊິໝານຫຍັງບໍ່ ກໍຄ່ອຍວ່າກັນອີກຮອບໜຶ່ງ. ສຳລັບເຂົ້າໝູປ່ານີ້ບໍ່ໄດ້ ຝົນຕົກແຮງ. ຫ້ວຍ ໝູປ່າຢູ່ຫຼາຍຢູ່ ອອກມາກິນເຂົ້າ ຢູ່ກະຖືກລູກນ້ອງຢູ່ ແຕ່ວ່າຝົນຟ້າອາກາດໄວ້ຄວາມອຳນວຍ.